ະເດົາ. ຖ້າວ່າເປັນວັນປົກກະຕິນີ້ນະພີ່ນ້ອງ ຜູ້ຍິງຈະວຽກໜັກເປັນພິເສດເລີຍພີ່ນ້ອງ. ຊາແຕ່ກ່ອນໆນີ້ນະ ຕັ້ງແຕ່ຄາວ 10 ປີຫຼັງນະ ເຂດນີ້ນະກໍຈະເອົາຜູ້ຍິງເປັນທາດໄດ໋ພີ່ນ້ອງເອີຍ. ຜູ້ຊາຍນີ້ຈະຢູ່ສະບາຍເລີຍນະພີ່ນ້ອງ ຜູ້ຊາຍ. ເອົາ ສະບາຍດີພີ່ນ້ອງ ສະບາຍດີຍາມເຊົ້າໆ. ມື້ນີ້ໝໍສຳບູນເຂົ້າມາເລາະບ້ານຄືເກົ່າຄືເຄີຍພີ່ນ້ອງ. ມື້ນີ້ກໍເປັນຕອນເຊົ້າວັນໃໝ່ຂອງວັນທີ 4 ພີ່ນ້ອງເອີຍ ວັນທີ 4 ເດືອນ 7 ແລ້ວພີ່ນ້ອງ. ຊ່ວງນີ້ກໍຝົນກໍຕົກດີໆເດ້ພີ່ນ້ອງ ອາກາດກໍຊຸ່ມເຢັນດີ. ສຳລັບມື້ນີ້ໝໍສຳບູນກໍເຂົ້າມາເລາະເອົາບັນຍາກາດທຳມະຊາດແບບເຢັນໆ ພາຍໃນບ້ານມາຝາກພີ່ນ້ອງຄືເກົ່າ. ອາກາດມື້ນີ້ກະປະກຸ້ມຊຸ່ມເຢັນແດ່ພີ່ນ້ອງ. ເມື່ອຄືນນີ້ມີຝົນຕົກ ຝົນຖອຍລົງມາ ແຕ່ວ່າກະບໍ່ແມ່ນເລື່ອງແປກດອກພີ່ນ້ອງ ຝົນນີ້ຕົກຄູ່ມື້ຄູ່ມື້ເດ້ ດຽວນີ້ນະ. ຕົກກາງຄືນແລ້ວຝົນຕົກ ກາງເວັນນີ້ອາກາດຄຶ້ມ ຝົນຝອຍເລັກໆນ້ອຍໆ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ ເຮັດໃຫ້ອາກາດນີ້ກະຢາກວ່າໜາວລົງທຸກມື້ເດ້ພີ່ນ້ອງ. ບ່າວສົມບູນເຂົ້າມາບ້ານມື້ນີ້ກະມາແຕ່ຊ່ວງເຊົ້າໆ ເດິກໆ ແດ່ພີ່ນ້ອງ. ຊ່ວງນີ້ກໍຍັງຢູ່ປະມານ 6 ໂມງກວ່າໆ ພີ່ນ້ອງ 6 ໂມງເຊົ້າເດີພີ່ນ້ອງເດີ. ບັນຍາກາດກະຍັງຄຶ້ມຍັງມືດຢູ່ພີ່ນ້ອງ ເພາະວ່າຊາວບ້ານຍັງບໍ່ທັນໄດ້ຕື່ນນອນເດ້ພີ່ນ້ອງເອີຍ. ບາງພາກສ່ວນກະຕື່ນແລ້ວ ບາງພາກສ່ວນກະຍັງບໍ່ທັນຕື່ນພີ່ນ້ອງເອີຍ. ໄປທາງໃດມື້ນີ້? ໄປໃສເຈົ້າມື້ນີ້? ຢູ່ເຮືອນ ບໍ່ໄດ້ໄປໃສ? ບໍ່ໄດ້ໄປໄຮ່ໄປສວນບໍ່? ຢູ່ຜູ້ດຽວຕິ? ຫຶ? ເປັນຜູ້ບ່າວໂສດບໍ່ດຽວນີ້? ຫຶ? ອັນນີ້ກໍຢາກເປັນອົງຂີ້ຄ້ານອີກຜູ້ໜຶ່ງເດ້ພີ່ນ້ອງເດ້. ແຕ່ກີ້ນະຢູ່ກັບລູກກັບເມຍ ຫຼັງຈາກເລີກກັບລູກກັບເມຍ ເມຍກໍເມືອເຮືອນຫຼັງ ຈັ່ງຊັ້ນລາວກໍຢູ່ຄົນດຽວໃນເຮືອນຫຼັງນີ້ພີ່ນ້ອງ. ກໍບໍ່ໄດ້ເຮັດຫຍັງ ມີແຕ່ນອນແຕ່ລະມື້ ບໍ່ ແຕ່ລະມື້ນະມີແຕ່ນອນບໍ່ ເຮັດຫຍັງ? ໄປກິນເຂົ້າກິນນ້ຳຢູ່ໃສຊະ? ກິນຢູ່ເຮືອນພໍ່ແມ່. ຢູ່ເຮືອນພໍ່ເຮືອນແມ່ພຸ້ນ. ແມ່ເຮົາ. ບ່ອນໃດລະເຮືອນພໍ່ເຮືອນແມ່? ຫຼັງນັ້ນກັບນີ້ທາງຂ້າງນີ້. ແບບນີ້ເດ້ພີ່ນ້ອງ ຖ້າວ່າຜູ້ຊາຍໄດ້ເລີກກັບລູກກັບເມຍມານະ ແຕ່ບໍ່ຄືຜູ້ຍິງ ຢູ່ຜູ້ດຽວ ແລ້ວກະອາໄສກິນເຂົ້າກິນນຳບ້ານນຳເມືອງ ນຳພໍ່ນຳແມ່ໄປຈັ່ງຊັ້ນເດ້. ໂອ້ ສູບຢາອີກ ໄດ້ມາແຕ່ໃສຢາ? ຢາປູກເອງບໍ່? ຍັງຢາກໄດ້ຢູ່ບໍ່ເມຍ? ຮະ? ຢາກໄດ້ຢູ່ບໍ່? ໃຫ້ຂ້ອຍເອົາຕິ. ຢາກໄດ້ພັດປະເນາະ. ເປັນຫຍັງຄືປະທຳອິດນະ? ຫຶ? ລູກໃພ້ກໍປະແລ້ວເນາະ ລູກຊາຍກໍປະກັບລູກໃພ້ແຫຼະ ພໍ່ກໍປະກັບແມ່ແຫຼະ. ສ່ວນຫຼາຍເຂດນີ້ຈະປະກັນງ່າຍພີ່ນ້ອງ ເພາະວ່າເຂົາເຈົ້າເວົ້າແຕ່ເຖົ້າແຕ່ແກ່ ບໍ່ຮອດຂັ້ນສານຂັ້ນບ້ານຂັ້ນຫຍັງນະພີ່ນ້ອງ. ເວລາເອົາກັນກະເວົ້າຖືກກັນ ແລ້ວກະພໍ່ແມ່ມາຊ່ອງໜ້າກັນ ແລ້ວເຂົາເອີ້ນຄ່າດອງກະແລ້ວເລີຍ. ບາດເວລາປະກະເວົ້າກັນສອງຄົນ ເມຍເມືອຫຼັງແລ້ວແລ້ວໂລດ. ຖ້າວ່າຜົວພໍໃຈໄປນຳກະເອົາເຖົ້າແກ່ໄປເວົ້າ ແລ້ວກະກັບຄືນມາ ຖ້າບໍ່ນຳແລ້ວກະແລ້ວເລີຍພີ່ນ້ອງ. ປະກັນແບບບໍ່ມີຫຍັງ ບໍ່ມີໃບຢ່າຮ້າງເດ້ພີ່ນ້ອງ ແບບແລ້ວເລີຍໄດ໋. ຈັກປີລະປະ? ຫຶ? ປີປາຍແລ້ວ. ປີປາຍແລ້ວ. ລາວບໍ່ຄືນມາຫາເຈົ້າເລີຍຫວາ? ລາວມາໃກ້ຢູ່ຫວາ? ບໍ່. ລາວຢາກອາຍເດ້ພີ່ນ້ອງເດ້ ແຕ່ວ່າໃສ່ໝວກອັດໜ້າໄວ້. ຊັ້ນແຫຼະ ບ່າວສົມບູນຊິພາພີ່ນ້ອງໄປເລາະເບິ່ງໃນບ້ານອີກພີ່ນ້ອງ ເບິ່ງບັນຍາກາດໃນບ້ານ ແລ້ວກໍເບິ່ງວິຖີຊີວິດເຂົາເຈົ້າຍາມເຊົ້າໆເດີພີ່ນ້ອງເດີ. ໄປເລາະເບິ່ງນຳກັນພີ່ນ້ອງ. ສຳລັບວິຖີຊີວິດຂອງຊາວຊົນເຜົ່າບລູ ຫຼືວ່າຊາວບ້ານຊົນນະບົດນີ້ພີ່ນ້ອງ ເຂົາເຈົ້າຖືວ່າຍັງຫ່າງໄກຈາກລະບຽບກົດໝາຍເດ້ພີ່ນ້ອງເອີຍ ເນື່ອງຈາກວ່າລະດັບຄວາມຮູ້ຂອງເຂົາເຈົ້ານີ້ຍັງບໍ່ທັນສູງເທົ່າໃດພີ່ນ້ອງເອີຍ ເພາະວ່າປະລິມານຖືກໜັງສືກໍຍັງຫຼາຍຢູ່ພີ່ນ້ອງ. ສ່ວນຫຼາຍນະ ຄົນທີ່ເຂົ້າໂຮງຮຽນນະກໍມີໜ້ອຍພີ່ນ້ອງ. ອັນນີ້ກໍບໍ່ແມ່ນວ່າບໍ່ມີໂຮງຮຽນນະພີ່ນ້ອງນະ ໂຮງຮຽນກໍມີ ແຕ່ວ່າສ່ວນຫຼາຍແລ້ວເຂົາເຈົ້າຍາກວຽກນະພີ່ນ້ອງ. ເດັກນ້ອຍໃຫຍ່ຂຶ້ນມາ 11 12 ປີກໍເອົານ້ອງ ຫຼືວ່າຕົກຍາມນີ້ກໍໄປລ້ຽງງົວລ້ຽງຄວາຍຈັ່ງຊັ້ນແຫຼະ ເຂົາເຈົ້າກໍບໍ່ຄ່ອຍມີເວລາຈະໄດ້ຮຽນ ເຂົາເຈົ້າຈະບໍ່ຄ່ອຍຮູ້ໜັງສືພໍປານໃດພີ່ນ້ອງ. ໝູ່ບ້ານເຂດນີ້ນະພີ່ນ້ອງ ສ່ວນຫຼາຍນະ ແຕ່ທຳອິດນະ ຈະເປັນບ້ານທີ່ຮົກພີ່ນ້ອງເອີຍ. ເພາະວ່າຕົ້ນໄມ້ນະ ອັນທີໜຶ່ງກໍແມ່ນຕົ້ນໄມ້ເຂົາເຈົ້າປູກ, ອັນທີສອງກໍເປັນຕົ້ນໄມ້ທີ່ວ່າມັນຢູ່ຕາມທຳມະຊາດ ແລະ ເຂົາເຈົ້າກໍມາປຸກບ້ານປຸກເຮືອນໃສ່ ຈັ່ງຊັ້ນລະ ຕົ້ນໄມ້ທຳມະຊາດກໍຍັງຄ້າງຍັງຫຼົງເຫຼືອຢູ່ ແລ້ວກໍຕົ້ນໄມ້ທີ່ເຂົາເຈົ້າປູກຂຶ້ນມາໃໝ່ ຈຶ່ງເຮັດໃຫ້ບ້ານໆ ທຸກໆບ້ານນີ້ນະ ມີແຕ່ຕົ້ນໄມ້ເຕັມເລີຍພີ່ນ້ອງເອີຍ. ບ້ານທີ່ວ່າມີຕົ້ນໄມ້ຫຼາຍນີ້ ອາກາດຈະດີເດ້ພີ່ນ້ອງ ຈະສົດຊື່ນຕະຫຼອດປີ. ຖືວ່າຟ້າຝົນກໍບໍ່ແຫ້ງແລ້ງພີ່ນ້ອງເອີຍ. ຊາວບ່າວສົມບູນມາຢູ່ນີ້ 5 ປີ 6 ປີນີ້ ບໍ່ເຫັນໄດ້ຍິນຂ່າວວ່າເຂດນີ້ແຫ້ງແລ້ງຈັກເທື່ອພີ່ນ້ອງ. ຕົກຮອດຍາມລະດູການຝົນຕົກມັນກໍຕົກໂລດພີ່ນ້ອງ ບໍ່ແຫ້ງບໍ່ແລ້ງ. ຄືຢູ່ບ້ານບ່າວສົມບູນຢູ່ເມືອງຈຳພອນນີ້ພີ່ນ້ອງ ຝົນນະບາງປີກໍດີ ບາງປີກໍແລ້ງ ແຕ່ວ່າມາຕົກເຂດນີ້ນະ ບໍ່ເຄີຍເຫັນຈັກເທື່ອວ່າຝົນແລ້ງພີ່ນ້ອງ. ຮອດຍາມມັນຕົກ ຖືວ່າຕົກຖືກຕ້ອງຕາມລະດູການເລີຍພີ່ນ້ອງເອີຍ ເພາະວ່າທຳມະຊາດຍັງອຸດົມສົມບູນ. ພີ່ນ້ອງສັງເກດເບິ່ງບ້ານເຮືອນ ຢູ່ແບບນີ້ເດ້ພີ່ນ້ອງເອີຍ ຢູ່ກັບຕົ້ນໄມ້ຕົ້ນຕອກແບບນີ້ເດ້ ເຮືອນເຂົາເຈົ້ານີ້ນະ. ໄປທາງນັ້ນກໍມີຫຼັງເຮືອນອີກພີ່ນ້ອງ ມີຫຼັງເຮືອນອີກຫຼັງໜຶ່ງພີ່ນ້ອງ. ຢູ່ນຳປ່ານຳດົງ ລ້ຽງສັດກະປ່ອຍໄວ້ແບບນີ້ແຫຼະພີ່ນ້ອງ ຕາມບ້ານຕາມອັນນີ້ເດ້. ກະສະອອນບາດນີ້ລະພີ່ນ້ອງ ສະອອນໝູ່ບ້ານສີຂຽວຕະຫຼອດປີນີ້ແຫຼະ ສະອອນບັນຍາກາດ ສະອອນທຳມະຊາດ ຄືວ່າຕົ້ນໄມ້ກະຂຽວຕະຫຼອດປີເລີຍເດ້ພີ່ນ້ອງນະ. ພີ່ນ້ອງສັງເກດເບິ່ງບັນຍາກາດລອບໆບ້ານ. ພີ່ນ້ອງ ຖືວ່າມີແຕ່ຕົ້ນໄມ້ເລີຍພີ່ນ້ອງເອີຍ. ນະ ປາດອງ ສວຍໆຈັ່ງຊີ້ ເຂົາເຈົ້າກໍເລີ່ມໄປແລ້ວເດ້ພີ່ນ້ອງເດ້ ເລີ່ມໄປຮົ້ວໄປສວນ. ສ່ວນວ່າລູກນີ້ ມອບໃຫ້ເປັນພາລະຂອງແມ່ເຖົ້າໄດ໋ພີ່ນ້ອງເດ້. ເປັນລູກໃພ້ເຂດນີ້ຕ້ອງດຸແດ່ເດ້ພີ່ນ້ອງ. ລູກນ້ອຍມັນປະໃຫ້ເປັນແມ່ເຖົ້າແມ່ໃຫຍ່ເປັນຜູ້ລ້ຽງ. ແມ່ແທ້ໆນີ້ ຫຼືວ່າລູກໃພ້ນະ ຈະບໍ່ໄດ້ຄ່ອຍໄດ້ຢູ່ເຮືອນພີ່ນ້ອງເອີຍ. ຖືວ່າ ຖ້າວ່າມາຢູ່ເຮືອນຍ່ານີ້ ໂອ້ ລູກໃພ້ໄດ້ເຮັດທຸກຢ່າງເດ້ພີ່ນ້ອງ. ຕຳເຂົ້າຕຳນ້ຳ ແລ້ວກະເຄຍຫຍ້າໄຮ່ ຫາຟືນຫາຫຼົວທຸກຢ່າງພີ່ນ້ອງເອີຍ. ພາພີ່ນ້ອງເລາະເບິ່ງບັນຍາກາດໃນບ້ານພີ່ນ້ອງເອີຍ. ມັນຈະເປັນບັນຍາກາດແບບວ່າ ຄ້າຍໆຄືບ້ານຢູ່ໃນປ່າໃນດົງນີ້ນະພີ່ນ້ອງ. ພີ່ນ້ອງສັງເກດເບິ່ງນະ ມີແຕ່ປ່າແຕ່ດົງແທ້ພີ່ນ້ອງເອີຍ. ແຕ່ວ່າເຮືອນຊານເຂົາເຈົ້ານີ້ກໍຫຼັງໃຫຍ່ເດ້ພີ່ນ້ອງ. ເຮືອນຊານບ້ານຊ່ອງເຂົາເຈົ້າກໍຫຼັງໃຫຍ່ຢູ່. ອັນນີ້ຄືເຄື່ອງ ຄືຟືນ ຟືນເຂົາເຈົ້າເອົາມາແຕ່ໄຮ່ແຕ່ສວນ ເອົາມາສະສົມໄວ້ດັງຍາມຝົນ. ກະບໍ່ອຶດດອກຟືນດັງພີ່ນ້ອງ. ຟືນນີ້ບໍ່ໄດ້ຊື້ ປະເພດຜັກກໍບໍ່ໄດ້ຊື້ ໝາກພິກໝາກເຂືອກໍບໍ່ໄດ້ຊື້ ຊື້ມີແຕ່ເກືອກັບແປ້ງນົວ ສິ່ງທີ່ເຂົາເຈົ້າເຮັດບໍ່ເປັນເທົ່ານັ້ນພີ່ນ້ອງ. ອາຫານກະຫາເອົາ ປູປາ ຫຼືວ່າສັດພີ່ນ້ອງ ປະເພດວ່າສັດປ່າບໍ ເປັນໜູເປັນຫຍັງ ເຂົາເຈົ້າກໍເຂົ້າໄປຫາຢູ່ພູຢູ່ຜາ ຫາມາກິນພີ່ນ້ອງ. ຜູ້ຍິງຊົນເຜົ່າບລູນະ ວຽກຫຼາຍແທ້ໆເດ້ພີ່ນ້ອງເອີຍ. ຜູ້ຊາຍນີ້ແທບວ່າຕື່ນສວຍ ຜູ້ຍິງນີ້ທຸກໆມື້ນີ້ຕ້ອງລຸກແຕ່ເຊົ້າໆເລີຍ. ເຮົາສັງເກດຍາມເຊົ້າຍາມແລງ ຈະມີແຕ່ຜູ້ຍິງໂລດເຮັດວຽກພີ່ນ້ອງ. ຄັນຕອນເປັນງານພຸ້ນ ຜູ້ຍິງຈຶ່ງສະໜຸກສະບາຍ. ຕອນເປັນງານ ງານດອງບໍ ງານລະປືບ ຫຼືວ່າງານຂຶ້ນເຮືອນໃໝ່ ຜູ້ຍິງຈຶ່ງໄດ້ມີເວລາພັກຜ່ອນ ມີຄວາມສຸກ ຈຶ່ງໄດ້ເຕັ້ນໄດ້ຟ້ອນພີ່ນ້ອງ. ຖ້າວ່າເປັນວັນປົກກະຕິນີ້ນະພີ່ນ້ອງ ຜູ້ຍິງຈະວຽກໜັກເປັນພິເສດເລີຍພີ່ນ້ອງ. ຊາແຕ່ກ່ອນໆນີ້ນະ ຕັ້ງແຕ່ຄາວ 10 ປີຫຼັງນະ ເຂດນີ້ນະ ເຂົາຈະເອົາຜູ້ຍິງເປັນທາດໄດ໋ພີ່ນ້ອງເອີຍ. ຜູ້ຊາຍນີ້ຈະຢູ່ສະບາຍເລີຍນະພີ່ນ້ອງ. ຜູ້ຊາຍນີ້ສາມາດເອົາເມຍມາຢູ່ນຳໄດ້ນີ້ ຫົກຄົນ ເຈັດຄົນຂຶ້ນເມືອ. ແຕ່ວ່າຄຸມື້ນີ້ກະ ເຂົາເຈົ້າກໍເລີ່ມຢາກທັນສະໄໝຂຶ້ນໜ້ອຍໜຶ່ງ ເຂົາເຈົ້າກໍເລີ່ມຢາກປະແລ້ວ ແຕ່ວ່າຍັງຄ້າງກໍຍັງແຕ່ເລັກໆນ້ອຍໆ ທີ່ເຂົາເຈົ້າຖືຮີດເກົ່າຂອງເດີມນະ. ອັນນີ້ນະ ເຂົາເຈົ້າເອີ້ນອີ່ຫຍັງເກາະ ກາວເຊາະບໍ? ເອີ ເຂົ້າປາຍເດ້ພີ່ນ້ອງ ເຂົາເອີ້ນລະກາວເຊາະ ແຕ່ວ່າສົມບູນເອີ້ນວ່າເຂົ້າປາຍ. ອັນນີ້ລາວຜັດເອົາເຂົ້າປາຍຊື່ພີ່ນ້ອງ. ຄືບໍ່ໄວ້ໃຫ້ໝູກິນນະ ອະລຶກນະ? ແລ້ວກໍບໍ່ມີ ມີໝູເດ້. ໂອ້ ມີແຕ່ເປັດໃຫ້ໄກ່ຕິ ເສຍດາຍມັນ. ເປັດໄກ່ນັ້ນກໍກິນເທື່ອຫຼາຍ ມັນເຫຼືອກິນມັນຫຼາຍເລີຍເນາະ. ຮຳນີ້ເຂົາເຈົ້າເອີ້ນວ່າອະລຶກພີ່ນ້ອງ ພາສາບາລູເອີ້ນວ່າອະລຶກ. ຮຳນີ້ເຂົາເຈົ້າຜັດ ຜັດຖິ້ມເລີຍ ຄືວ່າລາວມີຮຳຫຼາຍ ລາວເຫຼືອ ລາວເຫຼືອຄືເປັດກັບໄກ່ແຫຼະເນາະ. ຂາຍມັນກະບໍ່ມີບ່ອນ ບໍ່ມີຜູ້ຊິຊື້ພີ່ນ້ອງເອີຍ. ເຂົ້າສອບໜຶ່ງບໍ່? ເອີ ອຸບ ອຸບ ເອົາ ເອົາ ອຸບມັນລຶກ. ເອົາມາເລິກອະ. ບັນຍາກາດດີແຮງພີ່ນ້ອງເອີຍ ຍາມເຊົ້າ ສຸດຍອດເລີຍບັນຍາກາດນີ້. ເອົາລະພີ່ນ້ອງ ການເລາະຊົມບັນຍາກາດ ເບິ່ງວິຖີຊີວິດບ້ານໆຂອງຊົນເຜົ່າບະລູຍາມເຊົ້າມື້ນີ້ກະຊິຂໍຝາກໄວ້ສ່ຳນີ້ກ່ອນພີ່ນ້ອງ. ພີ່ນ້ອງກະຢ່າລືມກົດໄລກົດແຊ ກົດຕິດຕາມເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ຄືບ່າວສົມບູນຢູ່ເຂດນີ້ນະ ກະຈະບໍ່ຄ່ອຍໄດ້ໄປຖ່າຍຄລິບຢູ່ເຂດອື່ນພີ່ນ້ອງ. ຈັ່ງໃດກໍຢ່າພີ່ນ້ອງ ຢ່າລືມໃຫ້ກຳລັງໃຈບ່າວສົມບູນ. ຖ້າວ່າພີ່ນ້ອງມີຂໍ້ຄິດຂໍ້ເຫັນ ຢາກຕຳໜິສົ່ງຂ່າວກ່ຽວກັບຄລິບບ່າວສົມບູນ ກະຄອມເມັນໄວ້ໃຕ້ຄລິບພີ່ນ້ອງ. ບ່າວສົມບູນກະຈະປ່ຽນແປງວິທີການຖ່າຍຄລິບ ແລະກະບາງເທື່ອອາດຊິປ່ຽນເປັນຮູບແບບແບບໃໝ່ ເພື່ອໃຫ້ໄດ້ໃຈ FC ບ່າວສົມບູນພີ່ນ້ອງ. ສຳລັບຄລິບນີ້ກະຂໍຝາກໄວ້ເທົ່ານີ້ພີ່ນ້ອງ. ຢ່າລືມກົດໄລກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ຂໍຂອບໃຈ.